ວ່າເຮົາຈະໄດ້ຕາມເປົ້າບໍ່. ຕັ້ງເປົ້າໝາຍກຳໄລ 10 ເປີເຊັນເດີທຸກຄົນເດີເນາະ. ຫຼຸດຜ່ອນຄວາມສ່ຽງລົງມາ, ບໍ່ຟ້າວທີ່ຈະເອົາຫຼາຍເທື່ອທຸກຄົນເນາະ. ມາ ສົງໄສເວເນາະ, ກ່ອນໜ້ານີ້ຂ້ອຍເທຣດຕາມເນັດວອນລຸ່ມນີ້ໄດ້ຜົນເດີທຸກຄົນເດີ. ອິນດິເຄເຕີສີຟ້າໆໂຕນີ້ເນາະ. ຫຼັກໆ ທຸກຄົນເນາະ ເຮົາຕ້ອງເບິ່ງພາບລວມເນາະ, ແນວໂນ້ມຂອງຕະຫຼາດເນາະ ວ່າມັນເປັນເທຣນຂາຂຶ້ນຂາລົງ ຫຼືວ່າໄຊເວເນາະ. ສັງເກດເບິ່ງດີໆ ທຸກຄົນເນາະ ກ່ອນທີ່ເຮົາຈະເຂົ້າອໍເດີ. ໂອເຄ ທຸກຄົນເນາະ, ມາ ດຽວມາເບິ່ງຂ້ອຍເທຣດເນາະ ເປັນກໍລະນີສຶກສາ. ເພາະວ່າແທ່ງທຽນຊົງນີ້ທຸກຄົນເນາະ ກໍມີໄສ້ຍາວໆເນາະ, ມີໄສ້ຍາວໆ ແລ້ວກໍຂຶ້ນໆລົງໆ, ບາງແທ່ງທຽນກໍນິ່ງເນາະ, ບໍ່ເປັນແທ່ງທຽນຍາວກໍ່ໂຕປານໃດເນາະ. ໂອເຄ ມາ ສຳລັບເປົ້າໝາຍເດີທຸກຄົນເດີເນາະ, ຂ້ອຍຕັ້ງເປົ້າໝາຍກຳໄລນີ້ 10 ເປີເຊັນຂອງຕົ້ນທຶນເນາະ, ປະມານ 50 ຫຼຽນເນາະ. ແຕ່ວ່າໃນກໍລະນີທີ່ຂ້ອຍພາດເນາະ, ຂ້ອຍຕິດລົບ, ຖ້າພາດຫ້າໄມ້ຕິດເນາະ, ເຮົາຈະພັກເລີຍທຸກຄົນເນາະ. ສະແດງວ່າເທັກນິກຂອງເຮົານີ້ນຳໃຊ້ບໍ່ໄດ້ຜົນລະ, ກາຟຊົງນີ້ເນາະ, ເຮົາກະຈຳເປັນເນາະ. ມາ ເຮົາກະຊິວິເຄາະສຸດຄວາມສາມາດທຸກຄົນເນາະ, ດຽວມາເບິ່ງນຳກັນ. ໂອເຄ ກ່ອນອື່ນກະຂໍຢ້ຳກ່ອນທຸກຄົນເນາະ, ສຳລັບທຸກຄົນທີ່ເຂົ້າມາຮ່ວມມີດຕິ້ງຂອງຂ້ອຍເນາະ, ໃຫ້ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີ. ໃຜທີ່ມີງົບມີຕົ້ນທຶນ ຢາກເທຣດຕາມເນາະ, ຕາມໄດ້ສ່ວນໄດ້ທຸກຄົນເນາະ, ແຕ່ວ່າຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ໃຫ້ວິເຄາະໄປນຳກັນ, ໄມ້ໃດທີ່ເຮົາວິເຄາະຕົງ ເຮົາຈຶ່ງອອກຕາມເດີເນາະ. ມາ ຫຼັກໆ ຢາກເທຣດຕາມຂ້ອຍແທ້ໆ ກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ຖ້າທຸກຄົນມີງົບນ້ອຍເນາະ, ບໍ່ສາມາດຄູນເງິນນຳຂ້ອຍໄດ້ເນາະ, ຊິໄປຕາມຂ້ອຍທຸກໄມ້ນີ້ ໂອ້ຍ ບໍ່ແນະນຳທຸກຄົນເນາະ, ອັນຕະລາຍເດ້. ຂ້ອຍນີ້ເທຣດສະໄຕແບບຄູນເງິນເນາະ, ສະໄຕແບບມາຕິງເກວເນາະ. ໂອເຄ ມາທຸກຄົນເນາະ, ອໍເດີຕໍ່ໄປເນາະ ຈະເປັນອໍເດີແລກເນາະ. ໄມ້ທຳອິດນີ້ຊິໄປຢູ່ທີ່ 20 ຫຼຽນເດີທຸກຄົນ. 20 ຫຼຽນນີ້ເຮົາໄດ້ສາມໄມ້ ເຮົາກໍຕາມເປົ້າແລ້ວເນາະ. ອ່ະ ຫຼຸດລົງມາເອົາປະມານຈັກ 15 ຫຼຽນຊະເນາະ. ອຸ້ຍ ສາມແທ່ງທຽນແດງເນາະ ລົງມາ ເນັດວອນລຸ່ມຊີ້ລົງ. ໂອ້ ໄມ້ນີ້ໄດ້ຜົນເລີຍທຸກຄົນ. ຂ້ອຍຈັບຈຸດຢູ່ເນາະ ເມື່ອກີ້ນີ້ເນາະ. ມາລຸ້ນມານຳກັນວ່າມັນຊິປິດຂຽວງາມບໍ່. ລົງມາແດງໄດ້ສ່ຳນີ້ກໍຍອມຄືກັນໄດ໋ທຸກຄົນເນາະ. ມາທຸກຄົນເນາະ, ອໍເດີນີ້ລະ ຈັບຈຸດມາໄລຍະໜຶ່ງລະ, ຖ້າວ່າບໍ່ມີຫຍັງປ່ຽນແປງເນາະ, ດຽວເຮົາມາເບິ່ງນຳກັນເດີ. ຈົນ 5 ວິສຸດທ້າຍທຸກຄົນເນາະ. ໂອເຄ ມາສັງເກດເບິ່ງທຸກຄົນເນາະ, ຖ້າແທ່ງນີ້ເນາະ ຂຶ້ນໄປຂຽວອີກເນາະ, ເປັນສອງຂຽວນີ້ລອງເບິ່ງເນາະ ຫຼືວ່າຈັ່ງໃດ, ແທ່ງທຽນນິ່ງເນາະ. ໂອເຄທຸກຄົນ, ມາ ອໍເດີນີ້ຂາຍອີກບາດໜຶ່ງມາ, ລອງເບິ່ງນຳກັນເນາະ. ອໍເດີນີ້ຕັດສິນໃຈຂາຍເນາະ. ທຸກຄົນ ກະຖາມວ່າຕາມເນັດວອນລຸ່ມບໍ່? ບໍ່ເນາະ, ອໍເດີນີ້ບໍ່ໄດ້ຕາມເດີທຸກຄົນເດີເນາະ, ແຕ່ຂ້ອຍລອງເຂົ້າຈຸດນີ້ລອງເບິ່ງ. ດຽວ ເຫັນບໍ່ທຸກຄົນ? ຖ້າວ່າແທ່ງທຽນເນາະ ມັນບໍ່ທະລຸສອງເສັ້ນໂຕນີ້ຂຶ້ນໄປເດີ, ມັນຢູ່ໃນລັກສະນະແນວໂນ້ມຂາລົງຈັ່ງຊີ້ນີ້, ມາລຸ້ນເບິ່ງກ່ອນເນາະ. ລອງຕາມຂາຍມາເບິ່ງກ່ອນເນາະ, ແທ່ງທຽນນີ້ມັນນ້ອຍເກີນໄປ. ຈັ່ງໃດລູກ? ໂອ້ ຂຶ້ນໄປສູງແທ້ວະ. ລົງມາເກັບເອົາໄສ້ມັນ. ປ້າ ໂອ້ ທຸກຄົນເນາະ. ໂອ້ ອໍເດີແລກ. ໂອ້ຍ ສະວິງແຮງແທ້ວະ. ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ອໍເດີແລກແຫກໂຄ້ງໄປແລ້ວທຸກຄົນເນາະ. ປະ ນີ້ ສວນເນັດວອນລຸ່ມໄປ. ໂອເຄ ບໍ່ເປັນຫຍັງ. ມາ ປັບເງິນ ປັບເງິນ ຈາກ 15 ໄປ 30 ທຸກຄົນເນາະ. ໃຈເຢັນໆ ໃຈເຢັນໆ. ຄິດວ່າຊິຕັດລະເປັນແນວໂນ້ມຂາລົງເນາະ, ຍັງບໍ່ລົງເທື່ອເນາະ, ໄຊເວທຸກຄົນ. ອໍເດີນີ້ຜ່ານກ່ອນເດີທຸກຄົນເດີ, ດຽວລໍເບິ່ງນຳກັນ ດຽວລໍເບິ່ງນຳກັນ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ມາ ກໍຍັງມີກຳໄລຢູ່ທຸກຄົນເນາະ ມື້ນີ້. ໂອ້ຍ ໂອເຄ ແມ່ນເຂົ້າຕາມເນັດວອນລຸ່ມໄປ ກ່ອນໜ້ານີ້ກະໄດ້ຜົນຢູ່ເນາະ, ແຕ່ຄິດວ່າມັນຊິລົງມາພັກໂຕແດງກ່ອນເນາະ. ເອົາ ຂຶ້ນໄປຂຽວໂຄດສູງເລີຍທຸກຄົນ. ໂອເຄ ມາ ດຽວເຮົາມາຈັບຈຸດຕະຫຼາດນຳກັນ. ທຸກຢ່າງເນາະ ຢູ່ບົນພື້ນຖານການວິເຄາະທຸກຄົນນະ, ບໍ່ມີໃຜຮູ້ລ່ວງໜ້າ. ໂທດ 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 ຍັງຂາຍລົງມາແຮງແທ້ທຸກຄົນ ອໍເດີນີ້. ໂອເຄ ມາ ອາດຈະເປັນຊົງໄຊເວຢູ່ເນາະ ຕາມທີ່ໄດ້ເວົ້າ. ຖ້າงั้ນນີ້ ຊິລອງເຂົ້າຕາມອິນດິເຄເຕີເນັດວອນລຸ່ມລອງເບິ່ງເດີທຸກຄົນເດີເນາະ, ຖ້າວ່າບໍ່ມີຫຍັງຜິດພາດເນາະ. ມາ ດຽວເຮົາມາເບິ່ງຕອນທ້າຍນຳກັນເນາະ. ໂອເຄ ອໍເດີນີ້ກະຄູນເງິນໄປ 30 15 30 ອໍເດີນີ້ທຸກຄົນເນາະ, ຖ້າວ່າບໍ່ມີຫຍັງຜິດພາດ ມາຕາມຂາຍລອງເບິ່ງບາດໜຶ່ງເນາະ. ເນັດວອນລຸ່ມຊີ້ຂຶ້ນ ມາລອງເບິ່ງນຳກັນ, ຂຶ້ນໄປເປັນແທ່ງທຽນຂຽວເນາະ. ດຽວເຮົາມາເບິ່ງນຳກັນວ່າຈະສະຫຼັບລົງມາໄດ້ບໍ່. ມາ ອໍເດີນີ້ ຖ້າເປັນຊ່ວງໄຊເວຢູ່ທຸກຄົນເນາະ ໂອກາດທີ່ມັນຈະສະຫຼັບລົງມານີ້ສູງເລີຍແຫຼະ ແທ່ງນີ້ເນາະ. ມາ ຕອນນີ້ກໍນິ່ງຢູ່ ລົງມາໄດ້ ລົງມາໄດ້ ຍັງພໍມີເວລາ. ສວຍງາມຫຼາຍລູກ ສວຍງາມຫຼາຍ. ຈັ່ງຊັ້ນລະບໍ່? ກໍຈັ່ງຊັ້ນລະບໍ່ທຸກຄົນເນາະ. ເອີຍ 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 ບໍ່ຫວາ. ໂອ້ຍ ທຸກຄົນເນາະ ບໍ່ໄດ້ຕິຈັ່ງຊີ້. ອໍ ມັນຂຶ້ນໄປໄດ້ເສີຍວະ. ໂອ້ ທຸກຄົນເນາະ ຄິດວ່າຊິລົງມາປິດແດງງາມໆລະ. ປ້າ ທຸກຄົນເນາະ ກັບສະວິງໜ້ອຍໜຶ່ງເດີທຸກຄົນເດີ. ບໍ່ໄດ້ ບໍ່ໄດ້ ແທ່ງນີ້ໄປ ຄິດວ່າຊິຫວານຈຽບແລ້ວໃດ໋ມື້ກີ້ນີ້ເນາະ ມັນຂຶ້ນໄປໄດ້ເສີຍ. ໂອ້ຍ ລົງມາແຮງໂພດທຸກຄົນ. ອໍເດີນີ້ຜ່ານກ່ອນຊະ ມາ. ເບິ່ງກາບ BNB ເປັນລັກສະນະແບບນີ້ທຸກຄົນເນາະ. ເປັນຈັ່ງຊີ້ນີ້ອັນຕະລາຍເດ້ທຸກຄົນເນາະ ກາບສະວິງນີ້ ຖ້າເຮົາຝືນເຂົ້າອໍເດີໄວເກີນໄປນີ້ກະອັນຕະລາຍເນາະ. ໂອ້ຍ ມື້ກີ້ນີ້ຂຶ້ນໄປໄດ້ຈັ່ງໃດວະ? ມາທຸກຄົນ ເຮົາຍັງມີໂອກາດເນາະ ຍັງມີໂອກາດ. ໂອ້ ສອງອໍເດີແລກນີ້ແຫກໂຄ້ງໄປແລ້ວເນາະ. ໂອເຄ 15 30 60 ມາ ໄມ້ນີ້ຕ້ອງເນັ້ນໆແດ່ເນາະ ລໍຈັງຫວະດີໆ. ໂອ້ ເສຍທີ່ແຕ່ກາບສະວິງເດີທຸກຄົນເດີ. ໃຫ້ເບິ່ງໄວ້ເທຣດເນາະ ເປັນກໍລະນີສຶກສາ. ດຽວເຮົາເບິ່ງນຳກັນ ບິດຄອຍເດ້ ບິດຄອຍນີ້ໂຄດນິ່ງເລີຍຊ່ວງນີ້ເນາະ ບໍ່ງາມຄືຊົງສາວເວີຍ ບໍ່ງາມຄືຊົງສາວເວີຍຊ່ວງນີ້. ອາດຈະຊ່ວງເດິກໆ ຊິງາມບໍ່ເນາະ. ມາທຸກຄົນ ອໍເດີນີ້ ມາຄູນເງິນເລີຍ 60 ຫຼຽນເນາະ. ອໍເດີນີ້ມາເບິ່ງນຳກັນ. ອໍເດີນີ້ຂຶ້ນໄປສູງຈັ່ງຊີ້ນີ້ ເບິ່ງ. ໂອເຄທຸກຄົນເນາະ ຖ້າອໍເດີນີ້ປິດເຕັມເດີ ຂາຍເດີ. ມາ ຖ້າວ່າບໍ່ມີຫຍັງຜິດພາດເນາະ ຂຶ້ນມາສູງຈັ່ງຊີ້ນີ້ ເບິ່ງຈາກຈຸດເກົ່າທີ່ມັນເຄີຍຂຶ້ນມາເນາະ ໂອ້ ມີໂອກາດພັກໂຕລົງມາຫຼາຍເລີຍ. ມັນມັກທີ່ຈະຈົ່ງໃສ່ໄວ້ຕອນທ້າຍເນາະ. ມາ ບະ ທຸກຄົນເນາະ ອໍເດີນີ້ນີ້ ລົງມາແດງຍາວໆຈັ່ງຊີ້ເນາະ ຂຶ້ນຂຽວວິສຸດທ້າຍນີ້ ເຫັນລາຍແລ້ວເຮົາເນາະ ປິດມີຕິງນີ້ແຫຼະ ບໍ່ເທຣດແລ້ວທຸກຄົນເນາະ. ມາ ອໍເດີນີ້ນີ້ ຈັ່ງໃດກະແດງເຮົາໄດ້ລະ. ນີ້ກະຈັ່ງຊັ້ນລະບໍ່ ນາ ມັນຊິໄປໃສທຸກຄົນ. ນີ້ ສຽງດັງຟັງຊັດເລີຍ ງາມໆທຸກຄົນເນາະ. ມາ ກະຖືວ່າຍັງຢູ່ໃນແຜນເນາະ ພາດສອງ ວິນໄປໜຶ່ງ ກຳໄລ 12 ຫຼຽນເນາະ. ຄ່ອຍໆຈັບຈັງຫວະເຂົ້າອໍເດີທຸກຄົນເນາະ ໄມ້ທີ່ເຮົາໝັ້ນໃຈເຮົາຈັ່ງເຂົ້າໄປເນາະ ບໍ່ມີໃຜບັງຄັບເຮົາວ່າເຮົາຊິເຂົ້າອໍເດີໃດເນາະ ຢູ່ທີ່ເຮົາເປັນຄົນຕັດສິນໃຈເອງທຸກຄົນເນາະ. ມາ ໂອເຄທຸກຄົນ ອໍເດີນີ້ຂ້ອຍຈະລໍຖ້າເບິ່ງອີກກ່ອນເນາະ ຂ້ອຍຈະບໍ່ຟ້າວເຂົ້າອໍເດີເນາະ ວ່າມັນຊິຍັງສະຫຼັບເນາະ ເປັນແທ່ງທຽນແດງສະຫຼັບລົງມາບໍ່ ຫຼືວ່າມັນຈະຂຶ້ນໄປເປັນຂຽວຕໍ່ເນາະ. ແທ່ງທຽນຂຽວໂຕນີ້ເນາະ ຢູ່ກາງໆເນາະ ຢູ່ກາງໆ. ດຽວເຮົາມາເບິ່ງນຳກັນເດີທຸກຄົນເດີ ໃຈເຢັນໆ ໃຈເຢັນໆ. ໂອເຄ ຖ້າກາບຊ່ວງໃດທີ່ແບບມັນບໍ່ນິ່ງແນ່ເນາະ ມີຄວາມຜັນຜວນສູງເນາະທຸກຄົນເດີ ເຮົາກະໃຈເຢັນໆ ເຮົາຕ້ອງລໍຈັງຫວະດີໆເນາະ. ມາ ສະບາຍດີທີມງານທີ່ເຂົ້າມາເດີທຸກຄົນເດີ ສະບາຍດີເນາະ. ເປັນຈັ່ງໃດກະມາເບິ່ງໄປເທຣດເປັນກໍລະນີສຶກສາທຸກຄົນເນາະ 15 30 60 ໂອເຄ. ມາ ອໍເດີນີ້ກະກັບມາເດີນເງິນ 15 ຫຼຽນເນາະ ຫຼັງຈາກທີ່ວິນ. ສຳລັບມືໃໝ່ທຸກຄົນເນາະ ໃຫ້ເອົາເງິນເດໂມເນາະ ອອກມາຝຶກເທຣດເນາະ ໃນການບໍລິຫານຕົ້ນທຶນຂອງເຮົາເນາະ. ໂອເຄ ອໍເດີນີ້ຄືນິ່ງແທ້ລູກ. ໂອເຄທຸກຄົນເນາະ ມາ ອໍເດີນີ້ຊິລອງເຂົ້າຕາມເນັດວອລຸມອີກໄມ້ໜຶ່ງເນາະ ຂາຍເດີ ອໍເດີນີ້ຂາຍ ຂາຍ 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 ຂາຍ. ລອງເບິ່ງນຳກັນທຸກຄົນເນາະ ອໍເດີນີ້ເນັດວອລຸມຊີ້ຂຶ້ນເນາະ ເປັນສາມຂຽວ ແຕ່ວ່າບໍ່ຊັດເຈນເນາະ. ມາ ມີໂອກາດ ມີໂອກາດ ຈັ່ງໃດອໍເດີນີ້ກະມາລຸ້ນເບິ່ງນຳກັນທຸກຄົນເນາະ ມັນກໍ່ໂຕຂຶ້ນໄປບໍ່ ຫຼືວ່າຈັ່ງໃດ? ຖ້າຊົງໄຊເວນີ້ມັນຈະບໍ່ຂຶ້ນສູງຫຼາຍນະ ລົງມາໄດ້ນະ ອໍເດີນີ້ ມາລຸ້ນເບິ່ງນຳກັນທຸກຄົນ. ຂໍພຽງແຕ່ມັນຢ່ານິ່ງເນາະ ຢ່າເປັນແທ່ງທຽນນ້ອຍເນາະ ລົງມາໄດ້ ລົງມາໄດ້ ແຮງຂາຍເລີ່ມເຂົ້າມາແລ້ວ. ສວຍງາມຫຼາຍລູກ ນິ່ງໄວ້ ນິ່ງໄວ້ ໂອເຄ ນີ້ ສຸດຍອດ ສຸດຍອດ. ໂອເຄ ໄປກັນຕໍ່ທຸກຄົນ ໄປກັນຕໍ່ ໄປກັນຕໍ່. ດຽວເຮົາມາເບິ່ງນຳກັນທຸກຄົນເນາະ ດຽວເຮົາມາຈັບຈຸດອີກ ລໍເນາະ ລໍຈັງຫວະດີໆ ການເຂົ້າອໍເດີ. ກະຍັງເປັນຊົງໄຊເວເດີທຸກຄົນເດີເນາະ ເປັນຊົງໄຊເວ. ຖ້າເຮົາຊູມເບິ່ງ ໂອ້ ແຮງຊື້ແຮງຂາຍຂອງແທ່ງທຽນເນາະ ເບິ່ງຈາກການເຄື່ອນທີ່ຂອງແທ່ງທຽນກະມີສ່ວນນະທຸກຄົນເດີເນາະ. ຕອນທ້າຍເນາະ ອໍເດີນີ້ເຮົາກະຜ່ານກ່ອນເນາະ ໃຈເຢັນໆ ໃຈເຢັນໆ. ໂອ້ ສະຫຼັບລົງມາງາມເລີຍ ອໍເດີນີ້ ເນັດວອລຸມຊີ້ຂຶ້ນເນາະ ເຮົາເຂົ້າອໍເດີໄປ. ໂອ້ຍ ສຸດຍອດເລີຍທຸກຄົນເນາະ. ໂອເຄ ມາ ບໍ່ເປັນຫຍັງ ດຽວເບິ່ງນຳກັນທຸກຄົນເນາະ. ຖ້າຊົງໄຊເວ ເຮົາເທຣດຕາມອິນດິເຄເຕີເນັດວອລຸມ ກະອາດຈະອັດຕາຊະນະສູງກວ່າເນາະ ຖ້າວ່າມັນເປັນຕັ້ງແຕ່ສະຫຼັບແບບນີ້ເດີທຸກຄົນເດີເນາະ. ເຮົາມາເບິ່ງນຳກັນ. ໂອ້ ໜ້າຈະບໍ່ມີຫຍັງຜິດພາດເນາະ ໜ້າຈະປິດແດງງາມໆແລ້ວເບິ່ງຊົງເນາະ. ໂອເຄ ທາມເຟຣມໄລຍະສັ້ນທຸກຄົນເນາະ 30 ວິນາທີນີ້ ເອີ້ນໄດ້ວ່າຕ້ອງໃຈເຢັນໆໜ້ອຍໜຶ່ງເນາະ ຖ້າຟ້າວເຂົ້າອໍເດີເກີນໄປກໍອັນຕະລາຍເນາະ. ມາ ໂອເຄ ຈັບຈຸດດີໆທຸກຄົນ. ໂອເຄ ກັບມາເດີນເງິນ 15 ຫຼຽນເນາະ. ອໍເດີນີ້ທຸກຄົນເດີ ດຽວເຮົາເບິ່ງນຳກັນວ່າຕອນທ້າຍເນາະ ວ່າມັນຊິເປັນຈັ່ງໃດ. ໂອເຄທຸກຄົນເນາະ ອໍເດີນີ້ຂໍຂາຍອີກບາດໜຶ່ງມາ ດຽວລອງເບິ່ງນຳກັນເນາະ. ອໍເດີນີ້ນີ້ ທີ່ຈິງເນາະ ທີ່ຈິງນີ້ເຮົາຈະລໍກໍໄດ້ເນາະ ແຕ່ວ່າຂ້ອຍຈະລອງເຂົ້າອີກໄມ້ໜຶ່ງເນາະ ເພາະວ່າເຮົາລໍແລ້ວເນາະ ເຮົາລໍຖ້າແລ້ວເນາະ ໄມ້ກ່ອນໜ້ານີ້. ດຽວມາເບິ່ງນຳກັນເນາະ ວ່າຈະເປັນຈັ່ງໃດ ອໍເດີນີ້. ອ້າວ ບໍ່ໄດ້ຕິ ເຂົ້າຕາມເນັດວອລຸມຫັ້ນແຫຼະເນາະ ມັນຊີ້ຂຶ້ນມາ ແຕ່ວ່າມັນບໍ່ຄ່ອຍຊັດເຈນປານໃດທຸກຄົນ ເສັ້ນມັນງໍຂຶ້ນມາໜ້ອຍໜຶ່ງເນາະ. ຈັ່ງໃດ ໄດ້ບໍ່? ໂອ້ ອໍເດີນີ້ ຈັ່ງໃດລູກ ຈັ່ງໃດ ຈັ່ງໃດ ແດງບໍ່? ປຶບ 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 ໂອ້ຍຍະ ໂອ້ ທຸກຄົນເນາະ ອຸ້ຍ ລົງມາໄດ້ເສີຍ ລົງມາໄດ້ເສີຍ. ໂອ້ຍ ຈັ່ງຊີ້ລະບໍ່ທຸກຄົນ? ນີ້ເນາະ ວິນເສີຍທຸກຄົນເນາະ ສຸດຍອດ. ມາ ໃຈເຢັນໆທຸກຄົນເນາະ ໃຈເຢັນໆ. ອີກໄມ້ໜຶ່ງເນາະ ຖ້າວ່າອີກໄມ້ໜຶ່ງເຮົາໄດ້ກຳໄລຕາມເປົ້າເນາະ ເຮົາຈະພັກທັນທີເດີທຸກຄົນເດີເນາະ. ອໍເດີນີ້ ໂອເຄ ເຮົາຜ່ານກ່ອນທຸກຄົນເນາະ ເຮົາຜ່ານກ່ອນ ໃຈເຢັນໆ ໃຈເຢັນໆ. ເຮົາຈະເຂົ້າອໍເດີທີ່ໝັ້ນໃຈເນາະ ເຮົາໝັ້ນໃຈເຮົາຈັ່ງເຂົ້າເນາະ. ອອກຈັກໄມ້ແລ້ວຈ້ະ? ໂອເຄ ເບິ່ງນຳກັນວ່າຂ້ອຍອອກຈັກໄມ້ລະ. 15 ເນາະ ໜຶ່ງ ສອງ ສາມ ສີ່ ຫ້າໄມ້ເນາະ ພາດສອງໄມ້ແລກ ວິນ ວິນ ວິນ. ໂອເຄ ອີກໄມ້ໜຶ່ງເນາະ ໃຊ້ເວລາເທຣດບໍ່ດົນທຸກຄົນ ບໍ່ດົນ. ດຽວເຮົາຈະລໍຈັງຫວະເຂົ້າໄປເນາະ ລໍຈັງຫວະເຂົ້າອໍເດີໄປ. ກຣາຟກະຊ່ວງນີ້ເນາະ ກະໂອເຄຢູ່ເນາະ ແຕ່ວ່າມັນຢາກສະວິງແດ່ໜ້ອຍໜຶ່ງທຸກຄົນເນາະ ສຳລັບ BNB ເນາະ ທີ່ເຮົາເຫັນເລີຍເນາະ ແທ່ງທຽນມັນມີການເຄື່ອນທີ່ຮຸນແຮງເນາະ. ມາ ເປັນແນວໂນ້ມຂາລົງທຸກຄົນເນາະ ເປັນແນວໂນ້ມຂາລົງເນາະ. ຕົວນີ້ນີ້ມັນຕັດລອກເນາະ ມັນວ່າຊິລົງແລ້ວເນາະ ແຕ່ສຸດທ້າຍມັນກະບໍ່ລົງທຸກຄົນເນາະ ມັນກະບໍ່ລົງເນາະ. ແລະ ອໍເດີນີ້ເນາະ ມັນຕັດລົງມາເນາະ ຂຶ້ນໄປພັກໂຕແມແທ່ງນີ້ເນາະ ຖ້າຂຶ້ນໄປຂຽວນີ້ມີໂອກາດເນາະ. ໂອເຄທຸກຄົນເນາະ ອໍເດີນີ້ເຮົາຜ່ານອີກໄມ້ໜຶ່ງເດີ. ທັງທີ່ຈິງຂ້ອຍກະຢາກຊື້ຢູ່ ແຕ່ວ່າເຮົາກະອັນຕະລາຍເນາະ ຖ້າເຮົາສວນເທຣນຂຶ້ນໄປຊ່ວງນີ້ເນາະ. ດຽວມາເບິ່ງນຳກັນ ເພາະວ່າມັນລົງມາແລ້ວເນາະ ຄິດວ່າອາດຈະເປັນແທ່ງທຽນພັກໂຕ ກໍເປັນໄປໄດ້ເນາະ ແຕ່ເຮົາຈະຈັບຈຸດເບິ່ງກ່ອນເນາະ ລໍຈັງຫວະເບິ່ງກ່ອນ. ຖ້າວ່າສວນເທຣນນີ້ເຈັບເດ້ທຸກຄົນເນາະ. ມາ ໃຊ້ເວລາເທຣດບໍ່ດົນທຸກຄົນເນາະ ຖ້າວ່າເຮົາໄດ້ກຳໄລເນາະ ຕາມເປົ້າເຮົາກໍພັກ ເຫັນບໍ່ທຸກຄົນເນາະ. ຖ້າເຮົາເຂົ້າຕາມເນັດວອລຸມເນາະ ເຮົາຈະຊື້ນີ້ສວນເລີຍເນາະ ອໍເດີນີ້ສວນເທຣນຂາລົງເລີຍເນາະ ປິດເປັນແດງງາມໆເນາະ ຄືທີ່ຂ້ອຍໄດ້ແນະນຳທີມງານໄປເປັນປະຈຳເນາະ. ຖ້າວ່າອິນດິເຄເຕີຕົວນີ້ເນາະ ຕັດລົງມາເປັນຈຸດເຂົ້າອໍເດີຂາຍຂອງເຮົາເນາະ ຕາມຂາຍລົງມາ ງາມເລີຍທຸກຄົນ ງາມເລີຍ. ອໍເດີນີ້ຂຶ້ນສູງບໍ່ ຫຼືວ່າຈັ່ງໃດ? ໂອເຄທຸກຄົນເນາະ ມາ ອໍເດີນີ້ເດີ ຈະເປັນອໍເດີຕາມເປົ້າຂອງເຮົາເນາະ. ໂອເຄທຸກຄົນເນາະ ອໍເດີນີ້ຖ້າເປັນຂຽວຈັ່ງຊີ້ເດີ ຂາຍເດີ ມາ ຂາຍເລີຍທຸກຄົນເນາະ. ອາດຈະເປັນອໍເດີພັກໂຕແລ້ວກໍລົງມາຕໍ່ ຫຼືວ່າຈັ່ງໃດເນາະ. ເອົາ ອໍເດີຂາຍໄປແລ້ວ. ມາລຸ້ນເບິ່ງນຳກັນທຸກຄົນເນາະ ມາລຸ້ນເບິ່ງນຳກັນ ວ່າຈະເປັນໄປຕາມແຜນຂອງເຮົາບໍ່ ຫຼືວ່າຈັ່ງໃດເນາະ. ອ້າວ ຂຶ້ນໄປຂຽວຊ້ຳ. ໂອ້ ລົງມາຢອກວ່າລູກ ລົງມາຢອກວ່າ ປິດແດງໄດ້ບໍ່? ເອົາ ລົງມາແດງຕິ ອີກໜ້ອຍໜຶ່ງລູກ. ສວຍງາມຫຼາຍ ນິ່ງໄວ້ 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 ນິ່ງໄວ້. ໂອເຄທຸກຄົນເນາະ ໄປ ສຸດຍອດ ກຳໄລ 54 ຫຼຽນທຸກຄົນ. ຕາມແຜນເດີ ຮອບນີ້ເດີ ຕາມແຜນເດີ ເຫັນບໍ່? ສຸດຍອດ ສຸດຍອດ ສຸດຍອດ. ອອກໄປເນາະ ພາດ 15 ເນາະ 30 ພາດ 60 ວິນ 15 ວິນ 15 ວິນ 15 ວິນ ທຸກຄົນເນາະ. ສຸດຍອດເນາະ ກຳໄລ 10% ຂອງຕົ້ນທຶນນີ້ເຮົາໄດ້ມາແລ້ວເນາະ 54.75 ທຸກຄົນເນາະ ເຫັນບໍ່? ການເກັບກຳໄລທຸກຄົນ. ຊ່ວງແລກໆນີ້ ປຶ້ເນາະ ສອງໄມ້ແລກນີ້ສະວິງໜ້ອຍໜຶ່ງເນາະ ປຶບປັບປຶບປັບເນາະ ແຕ່ວ່າເຮົາກໍລໍຈັງຫວະເນາະ ເຮົາບໍ່ໄດ້ເຂົ້າທຸກໆອໍເດີທຸກຄົນເນາະ. ໃນກໍລະນີທີ່ເຮົາວິນເນາະ ສີ່ໄມ້ຕິດ ຫ້າໄມ້ຕິດຈັ່ງຊີ້ ເຮົາຈະບໍ່ໄດ້ກ່ອງຂອງຂວັນເດີທຸກຄົນເດີ ເພາະວ່າເຮົາຂ້າມອໍເດີເນາະ ເຮົາລໍເຂົ້າເນາະ ເຮົາບໍ່ໄດ້ເຂົ້າທຸກໆນາທີເນາະ. ໂອ້ ຖືວ່າແນວໂນ້ມຂາລົງຢູ່ໄດ໋ທຸກຄົນເນາະ ຊັດເຈນຢູ່ ກາບ BNB ຕາມທີ່ເບິ່ງແທ່ງທຽນທຸກຄົນເນາະ ຍາວໆ ແບບຜັນຜວນໜ້ອຍໜຶ່ງ ກໍຢາກນິ່ງລະນິ່ງເນາະ ຢາກນິ່ງລະນິ່ງ. ໂອເຄ ທຸກຄົນເນາະ ສຳລັບຮອບນີ້ ຖືວ່າເຮົາເທກໂປຣຟິດໄປຕາມເປົ້າໝາຍທີ່ຕັ້ງໄວ້ເນາະ ກໍຄືກຳໄລ 10% ເນາະ. ຊ່ວງນີ້ຕະຫຼາດວັນເສົາວັນອາທິດເດີທຸກຄົນເດີເນາະ ຕະຫຼາດວັນເສົາວັນອາທິດນີ້ເຮົາກໍຕ້ອງລະມັດລະວັງເນາະ ແຕ່ວ່າຢາກເທຣດ ຢາກເຂົ້າອໍເດີແທ້ໆເນາະ ດຽວເບິ່ງ ອອກຈາກ ຈະເປັນໄປໄດ້ ເປັນໄປໄດ້ບໍ່ ໃຊ້ງົບ 10 ຫຼຽນ ໄປ 100 ຫຼຽນ ຖາມວ່າເປັນໄປໄດ້ ກໍມີໂອກາດເປັນໄປໄດ້ທຸກຄົນເນາະ ແຕ່ວ່າມັນມີໜ້ອຍເນາະ ໂອກາດມີໜ້ອຍເນາະ ເພາະວ່າເຮົາມີຕົ້ນທຶນໜ້ອຍ ລະຢາກໃຫ້ມັນໄປໄດ້ຫຼາຍທຸກຄົນເນາະ. ຖ້າວ່າພາຍໃນມື້ດຽວນີ້ກໍມີໂອກາດເປັນໄປໄດ້ເນາະ ທຸກໆອໍເດີທີ່ເຮົາອອກເນາະ ຂໍພຽງແຕ່ໃຫ້ມັນວິນຫຼາຍກວ່າເສຍເນາະ ຫຼືວ່າເຮົາຊິອໍອິນໄປເລີຍບໍ່ເນາະ 10 ຫຼຽນ. ແນ່ນອນແລ້ວ ເຮົາພາດກໍຄືເຈັບທຸກຄົນເນາະ ພາດແລ້ວກໍຄືຈົບເລີຍເນາະ. ຖ້າວ່າຢາກໃຫ້ເອົາກຳໄລແບບ 1000% ຂອງຕົ້ນທຶນວ່າຊັ້ນຊະເນາະ ຄືໃນກໍລະນີທີ່ເຮົາເອົາເງິນໄປເຮັດທຸລະກິດເນາະ ໄປລົງທຶນ ໄປລົງທຶນລະເຮົາມີເງິນຢູ່ 10 ລ້ານເນາະ ແຕ່ເຮົາຢາກປັ່ນໃຫ້ທຸລະກິດຂອງເຮົານັ້ນເຕີບໂຕເປັນ 100 ລ້ານເນາະ ແນ່ນອນ ມັນກໍຢາກຍາກໜ້ອຍໜຶ່ງແມ່ນບໍ່ທຸກຄົນ? ຖ້າວ່າເຮົາມີເງິນຈັກພັນລ້ານເນາະ ມາເອົາຈັກ 10% ເນາະ 10% ກະເອົາຈັກ 100 ລ້ານໜຶ່ງ ກະມີໂອກາດເປັນໄປໄດ້ສູງເລີຍສຳລັບຕົວນັ້ນເນາະ. ຄືຂ້ອຍເທຣດນີ້ແຫຼະເນາະ ຂ້ອຍເອົາກຳໄລ 10% ຂອງຕົ້ນທຶນເນາະ ໂອກາດມັນກະເປັນໄປໄດ້ສູງ ແລ້ວກະມັນອາດຈະງ່າຍແດ່ເນາະ. ຖ້າຂ້ອຍເອົາຕົ້ນທຶນມາ 50 ຫຼຽນ ຂ້ອຍຢາກປັ່ນໄປ 500 ຫຼຽນ ມັນກະຢາກຍາກແດ່ເນາະ. ຖ້າເຮົາພາດ ເຫັນບໍ່ ເຮົາພາດ ເຮົາອໍອິນ ເຮົາພາດລະໄມ້ແລກເບິດລະ ໄມ້ທີສອງກໍເບິດລະເນາະ. ຄັນວ່າເຮົາອໍອິນໄປແລ້ວວິນເນາະ ອໍອິນກໍວິນ ວິນ ວິນ ວິນນີ້ ແນ່ນອນເລີຍເນາະ ເຮົາຈະໄດ້ກຳໄລຫຼາຍເນາະ. ແຕ່ກໍຄືວ່າເດີທຸກຄົນເດີ ຂ້ອຍນີ້ເນັ້ນໃນການເອົາກຳໄລນ້ອຍໆເນາະ ຕາມແຜນ ຫຼຸດຜ່ອນຄວາມສ່ຽງລົງມາເນາະ. ຖ້າມີຕົ້ນທຶນນ້ອຍ ເຮົາກໍເກັບເອົາເທື່ອລະໜ້ອຍກ່ອນເນາະ. ຕົວນີ້ມັນມີໂອກາດທີ່ຈະໝັ້ນຄົງເນາະ ມີໂອກາດທີ່ຈະໄດ້ກຳໄລແບບທຸກມື້ທຸກມື້ຫຼາຍກວ່າເນາະ. ຕາມທີ່ຂ້ອຍເຂົ້າອໍເດີໄປນີ້ ເຫັນບໍ່ທຸກຄົນ ຂ້ອຍຂາຍເດ້ເນາະ ອໍເດີນີ້ກໍຂາຍ ເຮົາຂາຍ ຂາຍ ຂາຍ ຂາຍເນາະ ເພາະວ່າສັງເກດເບິ່ງແນວໂນ້ມເນາະ ມັນເປັນຂາລົງ ເຮົາກໍຂາຍລົງມາເນາະ ຈັບຈຸດເຂົ້າອໍເດີ ແລ້ວກໍເຂົ້າຕາມເນັດວອລຸມແດ່ ເຫັນບໍ່ເນາະ. ຄືຊ່ວງນີ້ຂ້ອຍຈັ່ງຂາຍ ຂາຍຈຸດນີ້ເນາະ ກັບຂຶ້ນໄປເຊເນາະ. ເບິ່ງຈາກແທ່ງທຽນເນາະ ຫຼືວ່າແນວໂນ້ມຍ້ອນຫຼັງ ມັນກໍເປັນຂາຂຶ້ນມາໄລຍະໜຶ່ງທຸກຄົນ ເປັນແນວໂນ້ມຂາຂຶ້ນມາໄລຍະໜຶ່ງເນາະ. ຂຶ້ນມາຈຸດນີ້ເນາະ ຫຼັງຈາກນັ້ນກາຍເປັນໄຊເວເນາະ ໄຊເວ ໄຊເວ ຫຼືວ່າຊິກັບຂຶ້ນຕໍ່ບໍ່ເນາະ ຫຼືວ່າຈັ່ງໃດ. ສຳລັບມື້ນີ້ກໍເປັນມື້ວັນທີ 4 ເດີທຸກຄົນເດີເນາະ ກໍຍັງເອີ້ນວ່າເປັນຊ່ວງຕົ້ນເດືອນເນາະ ຢາກໃຫ້ທຸກຄົນວາງແຜນເກັບກຳໄລເອົາເນາະ. ໃນເດືອນນີ້ລອງເທຣດເກັບ 10% ຂອງຕົ້ນທຶນລອງເບິ່ງເນາະ. ແບ່ງພອດຄືຂ້ອຍເວົ້າເນາະ ແບ່ງອອກເປັນຈັກສອງສາມພອດ ພອດໜຶ່ງກໍເກັບ 10% ເນາະ ພອດໜຶ່ງເຮົາກໍຝຶກຝົນແດ່ ພອດໜຶ່ງກໍສຳຮອງແດ່ເນາະ. ເທຣດແບ່ງໄປທຸກຄົນເນາະ ໃຫ້ມັນຊັດເຈນ ຕັ້ງເປົ້າໝາຍໃຫ້ຊັດເຈນ. ຖ້າໄດ້ຕາມເປົ້າ ເຮົາກໍຄືພັກເດີທຸກຄົນເດີເນາະ. ຖ້າວ່າມີເປົ້າໝາຍ ມີແຜນການແລ້ວ ໃນເມື່ອມັນເປັນໄປຕາມແຜນແລ້ວເນາະ 10% ແລ້ວເຮົາບໍ່ພັກ ເຮົາເທຣດໄປຕໍ່ເນາະ ເທຣດໄປຕໍ່ໄດ້ນີ້ມັນດີເນາະ. ເຮົາກໍເກີດຄວາມໂລບ ມື້ຕໍ່ມາກໍໄດ້ ແລ້ວກໍຢາກໄດ້ຫຼາຍອີກ ມື້ຕໍ່ມາໄດ້ກໍຢາກໄດ້ຫຼາຍອີກເນາະ. ບັດມື້ທີ່ເຮົາເຂົ້າຕະຫຼາດບໍ່ໄດ້ເນາະ ເອົາໄປເອົາມາມັນຈະເສຍເບິດເດີທຸກຄົນເດີເນາະ. ທາງງານນີ້ຕ້ອງຕັດສິນໃຈເນາະ ຕ້ອງກ້າຕັດສິນໃຈ ຕ້ອງປະເມີນຄວາມສ່ຽງດີໆເນາະ. ມື້ອື່ນວັນເກີດຂ້ອຍ ພໍດີ ພໍດີໄປຫາຕັງວ່າຊັ້ນ. ໂອເຄທຸກຄົນເນາະ ເອົາ Happy Birthday ມື້ອື່ນວັນເກີດວ່າຊັ້ນເນາະ. ໂອເຄ.